ສຳລັບມື້ນີ້ ສະບາຍດີພີ່ນ້ອງຜູ້ຊົມຜູ້ຟັງຢູ່ທາງບ້ານ ທີວີຂອງລາວ Human Rights Texas ເຮົາໄດ້ມີໂອກາດໄດ້ມາ ພ້ອມດ້ວຍພີ່ນ້ອງປະຊາຊົນລາວເທັກຊັສ ແລະ ຕົວເມືອງໃກ້ຄຽງ ໄດ້ມາເອົາທຸງຊາດຂຶ້ນ ເພາະວ່າຕາມທີ່ຄວາມຮຽກຮ້ອງຕ້ອງການຂອງພີ່ປ້ານ້າສາວອາທົ່ວສະຫະລັດອາເມລິກາ ທີ່ຢາກເຫັນທຸງຊ້າງສາມຫົວເຮົາປິວສະບັດຢູ່ທຸກບ່ອນທີ່ວ່າມີຄົນລາວອົບພະຍົບຢູ່ ຫຼືວ່າສະຖານທີ່ຕ່າງໆຂອງວັດວາສາສະໜາ. ເລື່ອງອັນນີ້ມັນແມ່ນເລື່ອງທຳມະດາ ມັນເລື່ອງເປັນ ບໍ່ແມ່ນຄັ້ງທຳອິດ ເພາະວ່າຢູ່ຊິຕີຂອງ ຢູ່ໄດ້ຕໍ່ສູ້ຢາກໃຫ້ເປັນທາງການມາແຕ່ 2004 ຫຼັງຈາກນັ້ນກໍເພິ່ນໄດ້ອະດັອບເປັນທາງການ 2005 ໂດຍຊິຕີຂອງໂລເວວ ແມສຊາຊູເຊັດ ຊຶ່ງມີຮອດຂັ້ນເຊເນເຕີເພິ່ນໄດ້ເຊັນ ເປັນຕົ້ນ ເຊເນເຕີ ເອັດວາດ ເຄນເນດີ ແລ້ວກະ ເອັດວາດ ເຄນເນດີ ແລ້ວກະເຊເນເຕີ ຈອນ ເອັຟ ແຄຣີ ຢູ່ໃນ ຈອນ ເອັຟ ແຄຣີເນາະ. ອັນນີ້ນະ ເປັນເທື່ອທຳອິດ ເພິ່ນບອກວ່າທຸງຊ້າງສາມຫົວເປັນທຸງຂອງມູນມໍລະດົກຂອງຊາວລາວເຮົາ ທີ່ວ່າສາມາດມາຕັ້ງຕິດທຸກບ່ອນທຸກທີ່ໄດ້ຢູ່ໃນສະຫະລັດອາເມລິກາ ບໍ່ວ່າສະຖານທີ່ໃດ ແມ່ນຖືກຕ້ອງຕາມກົດໝາຍ. ດັ່ງນັ້ນ ມື້ນີ້ພີ່ນ້ອງຊາວລາວເຮົາທົ່ວສາລະທິດໄດ້ມາຍົກທຸງຊ້າງສາມຫົວຂຶ້ນຢູ່ທີ່ວັດສາກິນໍ ຫຼືວ່າວັດລາວເທບນິມິດ ທີ່ນີ້ຖະໜົນມາວິນບຣາວ. ດັ່ງນັ້ນເຫັນຢູ່ໃນຂະນະນີ້ກໍນັກຂ່າວເພິ່ນກຳລັງຖ່າຍທຳ ແລ້ວກໍກຳລັງເອົາທຸງຂຶ້ນຢູ່ໃນໄລຍະນີ້ ແລະ ໃນໄລຍະນີ້ທາງຄະນະກຳມະການເພິ່ນພ້ອມຊີຄິວຣິຕີ ແລະ ພ້ອມຕາງໜ້າລໍເຢີຂອງຊິຕີ ເພິ່ນກໍອະນຸຍາດໃຫ້ມາຕັ້ງ ມາປັກທຸງຢູ່ທີ່ນີ້. ດັ່ງນັ້ນ ມີພີ່ໆນ້ອງໆທີ່ມາຮ່ວມໃນນີ້ ໃສ່ທຸງຊ້າງສາມຫົວ ຄືທ່ານເຫັນໃນໄລຍະປັດຈຸບັນ ແລະ ກໍເຊັນເປຕິຊັນໄປພ້ອມ ເປັນຕົ້ນ ແລ້ວກໍໝາຍວ່າລົງຊື່ນາມທີ່ໃນການຕໍ່ສູ້ ເພື່ອເອົາທຸງຊ້າງສາມຫົວຂຶ້ນ. ການທີ່ເອົາທຸງຊ້າງສາມຫົວຂຶ້ນໃນມື້ນີ້ ບໍ່ແມ່ນວ່າມາໄລ່ຄູບາອາຈານ ມາໄລ່ພີ່ປ້ານ້າສາວອາ ບໍ່ແມ່ນມາໄລ່ຄະນະກຳມະການ ໝາຍຄວາມວ່າເປັນພິທີການອັນໜຶ່ງທີ່ເຮົາເອົາຍົກທຸງຂຶ້ນ ເພື່ອຢາກໃຫ້ຮູ້ຈັກວ່າ ບ່ອນໃດທີ່ມີອົບພະຍົບລາວ ບ່ອນນັ້ນກໍຕ້ອງມີທຸງຊ້າງສາມຫົວປິວສະບັດຢູ່ທຸກຄົນທຸກແຫ່ງ. ບໍ່ວ່າໃນໄລຍະປັດຈຸບັນນີ້ ເທັກຊັສກຳລັງເດືອດ ແລະກໍຮ້ອນແຮງ ສົມກັບ 101 ດີກຣີ ຢູ່ເທັກຊັສໃນມື້ນີ້. ວຽກບ້ານການເມືອງ ວຽກການຕໍ່ສູ້ເພື່ອປະຊາທິປະໄຕ ພີ່ນ້ອງປ້ອງປາຍປະຊາຊົນລາວຢູ່ແຖວເທັກຊັສເຮົາ ເພິ່ນບອກວ່າ ໃນໄລຍະນີ້ ກ່ອນຈະໄປເຖິງການກວາດລ້າງຄອມມູນິດຢູ່ໃນເມືອງລາວ ການເຖິງຂັບໄລ່ພັກ ປປລ ອອກຈາກບ້ານໆເມືອງໆ ເຮົາກໍຕ້ອງປັດກວາດໜ້າບ້ານເຮືອນຊານບ້ານຊ່ອງເຮົາເສຍກ່ອນ. ຂໍເຊີນພີ່ໆນ້ອງໆ ພີ່ປ້ານ້າສາວອາ ພີ່ນ້ອງຊາວເທັກຊັສເຮົາ ເຂົ້າມາຮ່ວມກັນຢູ່ທາງໜ້າວັດລາວເທບນິມິດ ພ້ອມດຽວກັນ ພ້ອມດຽວກັນກໍຂໍເຊີນພີ່ໆນ້ອງໆ ທຸກໆທ່ານໄດ້ຮ້ອງເພງຊາດຮ່ວມກັນ. ຂໍເຊີນເດີ ລຽນແຖວໃຫ້ມັນຈົບໆງາມໆ ເພາະພີ່ນ້ອງທາງທົ່ວໂລກເພິ່ນກຳລັງເບິ່ງຢູ່ ຕິດຕາມເລື່ອງອັນທີວີຂອງພວກເຮົາຢູ່ໃນໄລຍະປັດຈຸບັນ. ເຂົ້າແຖວດີໆ ຕິສັນ. ຮ້ອງເພງ. ເອົາ ບໍ່ ເອົາ ເປັນຈັ່ງໃດ ບໍ່ເຂົ້າແຖວກໍໄດ້ ບໍ່ແມ່ນທະຫານ ມີແຕ່ປະຊາຊົນມື້ນີ້. ຂໍເຊີນ ຂໍເຊີນພີ່ນ້ອງໝົດທຸກຜູ້ທຸກຄົນ. ເຂົ້າມາທາງໜ້າພີ່ແອນ. ຄືຫຼາຍສຽງ. ດຽວເດີລະອັນນັ້ນ. ເອົາ ມາທຸກທ່ານເດີ ຈົດຊື່ຈົດສຽງໝົດລະບໍ່ ທຸກຜູ້ທຸກຄົນ? ບັນທຶກສຽງ ແລ້ວກະຊື່ ແລ້ວກະທີ່ຢູ່ ແລະ ເຕເລໂຟນໄວ້ ເພື່ອເປັນຫຼັກຖານວ່າພວກເຮົາມານີ້ຖືກຕ້ອງຕາມກົດໝາຍຂອງທາງການເພິ່ນ ບໍ່ແມ່ນວ່າເຮົາມາບຸກລຸກສະຖານທີ່ເພິ່ນ ແລ້ວກໍເຮົາບໍ່ໄດ້ມາຊອກເລື່ອງ ເຮົາມາມີແຕ່ເອົາທຸງຊ້າງສາມຫົວຂຶ້ນ ເພື່ອບ່ອນໃດທີ່ມີຄົນລາວຢູ່ ບ່ອນນັ້ນຕ້ອງມີທຸງຊ້າງສາມຫົວ ເພາະມັນຖືກຕ້ອງຕາມກົດໝາຍ. ອັນນີ້ມັນຖືເປັນສິ່ງສຳຄັນທີ່ສຸດ. ນັ້ນແຫຼະ. ເອົາ ຕໍ່ໄປຮຽບຮ້ອຍບໍ່? ເອົາ ຂໍເຊີນພີ່ນ້ອງຮ້ອງເພງຊາດຮ່ວມກັນ. ເຈົ້າ ເຈົ້າ ໄປເລີຍ ໜຶ່ງ ສອງ ສາມ ເອົາ ໂອ້ຍ ຈະມັນອອກ ໂອ້ຍ ຕອນນັ້ນມາມືດຢູ່ເວີຍ ບໍ່ໃຫ້ເຂົາຖ່າຍຮູບກ່ອນ. ບໍ່ໃຫ້ສະດາຍມາລົງມາວີລົບກວນຍາດແຍ່ງຊິງເຮົາ. ຂຶ້ນເຂົ້າມາຮູ້ ສູ້ຈົນຕົວຕາຍຕາມທາງສັດຕູ ຊ່ວຍເຊີດຊູເລືອດເນື້ອເພື່ອເຜົ່າ ຟື້ນຟູກູ້ເອົາບ້ານເຮົາທຸກທ່ານ. ສະບາຍ ສະບາຍ ເຊີນ ເຊີນເຂົ້າມາ. ຄົນລາວ ທີ່ຮັກຊາດລາວ ໄປບໍ່ ໄປຕໍ່ບໍ່ ຫຼືຊິຈັ່ງໃດບາດນີ້? ເອົາລາວ ຮັກຊາດລາວ ຢູ່ສະກິໂນມື້ນີ້ ເປັນສັນຍະລັກວ່າຕໍ່ໄປນີ້ ວັດສະກິໂນນີ້ຈະຕ້ອງມີທຸງຊາດລາວປະຈຳ. ເລີຍກາຍມາກໍເຫັນວ່າ ໂອ້ ນີ້ເປັນລາວເນາະ. ນັ້ນແຫຼະ ຄູບາຜູ້ໃດ ເພິ່ນບໍ່ມາ ເພິ່ນມາເອົາລົງ ປະຊາຊົນ ປະຊາຊົນຫຼາຍຄົນຈະໄປເອົາທຸງລາວ ມັນເຂົ້າລົງບໍ່ໄດ້ ເພາະວ່າເຈົ້າບໍ່ມັກເຈົ້າກໍມີ. ເຈົ້າບໍ່ມັກເຈົ້າກໍມີໂລດ. ສີໄປໃສ່ສີ ເອົາລົງມາເພິ່ນ ເພິ່ນຈະຕໍ່ສູ້ກັບເຮົາ ກ້ອງມາຈັບໄວ້ ຕັ້ງກ້ອງຈັບໄວ້. ອາເມລິການີ້ແມ່ນນະ ນ້ອງເອນີ້ນະ. ມານຳກັນ ຈະໄປລັກເອົາເສື້ອ.